ກ່ອນ ໃຫ້ມີເງິນ 180,000 ບາດ ໃຫ້ເປັນສຸຂະພາບດີທັງປີ ສາທຸ ຄວາມເຈັບຢ່າໄດ້ ຄວາມໄຂ້ ຄວາມໂສກຄວາມໄຊ ໃຫ້ມີໂຊກມີເນາະ. ສະບາຍດີທຸກທ່ານທີ່ຮັກແພງ ພາມາເບິ່ງບັນຍາກາດການສົງນ້ຳພະຢູ່ວັດມີໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ວັດເກົ່າແກ່ ວັດໃຫຍ່ສົມຄວນໃນເມືອງຈັນທະບູລີ. ນຳໄປເບິ່ງບັນຍາກາດນຳກັນ. ເມື່ອບໍ່ໄດ້ພັດທະນາທີ່ຈິດໃຈ ຈະພັດທະນາດ້ານໃດໆກໍໄຮ້ຜົນ. ການພັດທະນາຈິດຕ້ອງເລີ່ມທີ່ໃຈຄົນ ເພື່ອພັດທະນາຕົນເປັນຄົນທີ່ຖາວອນ. ບັນຍາກາດສົງນ້ຳພະທີ່ວັດມີໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ. ວັດມີໄຊນີ້ກໍຢູ່ໃຈກາງຂອງນະຄອນຫຼວງວຽງຈັນ. ຈຳແນກບໍ່ໄດ້ດອກວ່າແມ່ນຢູ່ໃນເຂດບ້ານໃດ ບ້ານແຖວນີ້ບ້ານທີ່ກັນທີ່ສຸດ ເພາະວ່າໃນກາງເມືອງເດ້ ມັນເປັນເຮືອນ ມັນເປັນຕຶກຕິດກັນໄປເລີຍ ຢູ່ໃນກາງນະຄອນຫຼວງວຽງຈັນ. ນີ້ກໍເປັນວັດເກົ່າແກ່ ວັດໃຫຍ່ ເຂົ້າມາກະ ຄູບາອາຈານເພິ່ນກະກ່າວທັກທາຍຕົນຍາດໂຍມ ໂຄສະນາປະຊາສຳພັນກ່ຽວກັບການບໍລິຈາກ ກ່ຽວກັບການສົງນ້ຳພະ ສົງນ້ຳພະຢູ່ໃນນີ້ກໍມີການບໍລິຈາກຂອງເນາະ ບໍລິຈາກເງິນ ເຂົ້າວັດຕາມສັດທາ ຕາມທີ່ຄວາມສາມາດຂອງຕົວເອງ. ເປັນວັດທະນະທຳ ຂອງປະເພນີອັນສວຍງາມຂອງຊາວພຸດລາວ ສະແດງຄວາມໂອບເອື້ອອາລີ ຄວາມສາມັກຄີ ຊ່ວຍເຫຼືອເຊິ່ງກັນແລະກັນທົ່ວປວງຊົນ. ຍາດໂຍມກໍຊ່ວຍເຫຼືອວັດ ວັດກໍຊ່ວຍເຫຼືອປວງຊົນ. ວັດກໍເປັນທີ່ເພິ່ງທາງດ້ານຈິດໃຈໃຫ້ແກ່ຍາດໂຍມ ໂຍມກໍເປັນທີ່ເພິ່ງທາງດ້ານປັດໄຈ ງົບປະມານຕ່າງໆ ເຂົ້າປາອາຫານຫຍັງຕ່າງໆ ເງິນຄຳກໍໄດ້ຈາກຍາດໂຍມນີ້ແຫຼະ ໄປບຳລຸງຮັກສາສາສະໜາ ວັດວາອາຮາມຢູ່ໃນວັດນີ້ເນາະ. ການກິນທານທີ່ມີໂອກາດດີທີ່ສຸດກໍແມ່ນຍາມບຸນ ເພາະບຸນພະເວດ ບຸນປີໃໝ່ນີ້ລະສຳຄັນ ກຸດສົງການປີໃໝ່ລາວນີ້ລະສຳຄັນຫຼາຍເນາະ. ຄົນເຂົ້າໄປວັດຫຼາຍ ເຂົ້າໄປສົງນ້ຳພະນີ້ລະ ເພື່ອເປັນສິລິມົງຄົນແກ່ຊີວິດ. ໜຶ່ງປີເຂົາສົງນ້ຳພະເທື່ອໜຶ່ງ ພະຢູ່ວັດ ພະຢູ່ເຮືອນ. ພະທີ່ຍັງມີຊີວິດຢູ່ ຢູ່ເຮືອນກໍຄືພໍ່ແມ່ຂອງຕົນເອງ ກໍແຮ່ງສົງແຫຼະ ເທິງສົງ ເທິງໃຫ້ວັດຖຸສິ່ງຂອງ ສິ່ງມີຄ່າ ເພື່ອໃຫ້ເພິ່ນມີກຳລັງໃຈ ດີໃຈ ມີຄວາມສຸກໃນໃຈ ມີສຸຂະພາບແຂງແຮງ ສຸຂະພາບຈິດທີ່ດີ ສຸຂະພາບກາຍທີ່ດີ ອາຍຸໝັ້ນຂວັນຍືນ ຢູ່ນຳລູກນຳຫຼານໄປດົນໆ. ອັນນັ້ນພະຢູ່ເຮືອນ ສ່ວນຫຼາຍຄົນລາວກໍບໍ່ໄດ້ຂາດດອກ ພະຢູ່ເຮືອນ ເທິງພະພຸດທະຮູບກໍສົງໄປນຳກັນ ໃນໄລຍະກຸດສົງການປີໃໝ່ລາວນີ້ເນາະ. ອັນນີ້ເປັນມື້ເນົາ ມື້ທີສອງຂອງກຸດສົງການປີໃໝ່ລາວ ການສົງນ້ຳພະ ເລາະສົງນ້ຳພະໄປເລື້ອຍໆແລ້ວ ເປັນຫຍັງໂຍມ ວ່າຜູ້ສາວໄປເລາະສົງນ້ຳພະຫຼາຍໆວັດວ່າຊັ້ນຊະ. ບາງຄົນກໍວ່າສົງນ້ຳພະໃຫ້ໄດ້ເກົ້າວັດ ເປັນສິລິມົງຄົນ ຕາມຄວາມເຊື່ອວ່າຊັ້ນຊະ. ແຕ່ຄວາມຈິງແລ້ວກໍສົງເທົ່າໃດວັດກໍໄດ້ ຕາມເງື່ອນໄຂ ສາມາດໄປໄດ້ເທົ່າໃດວັດກໍໄດ້. ທີສອງ ເນົາ ເນົາຢ້ຳຢູ່ບ່ອນເກົ່າ ເວລາກໍເນົາຢູ່ບ່ອນເກົ່ານີ້ ຍັງບໍ່ແມ່ນປີໃໝ່ ແລະ ບໍ່ແມ່ນປີເກົ່າອີກ ຖືວ່າກາງປີເກົ່າປີໃໝ່ນີ້ ວັນເນົາ ເຂົາ ບໍ່ແມ່ນວັນເນົ່າເດ້ ບໍ່ແມ່ນເນົ່າເໝັນຕຶງໆ ບໍ່ແມ່ນ. ວັນເນົາໝາຍຄວາມວ່າເນົາຍັງ ຢູ່ບ່ອນເກົ່າ ບໍ່ໄປທາງອື່ນ. ວັນທີ່ຮ້ອນແຮງແລ້ວມື້ນີ້ຫັ້ນ ບໍ່ໄປທ່ຽວທາງໄກ ມັນຮ້ອນຫຼາຍ ມັນຊິເປັນລົມ. ເພາະເວລາມັນຈຶ່ງຢູ່ ເນົາຢູ່ນີ້ ນັ້ນນະ ບໍ່ທັນໄປປີໃໝ່ ແລ້ວກໍຜ່ານຈາກປີເກົ່າມາແລ້ວ ຜ່ານມື້ສັງຂານຫຼວງມາແລ້ວ ເຂົ້າມາເນົາຢູ່ ແລ້ວຈະຂຶ້ນປີໃໝ່ ໃນມື້ຕໍ່ໄປຄືມື້ວັນທີ 16 ເມສາ ຂຶ້ນປີໃໝ່ເປັນມື້ສຸດທ້າຍ ສຸດທ້າຍຂອງກຸດສົງການປີໃໝ່ລາວ. ຊື່ນຫຼາຍແລ້ວ ໄປແລ້ວເນາະ ວັດທະນະທຳ ຮີດຄອງປະເພນີຂອງຊາວພຸດລາວທີ່ມີມາແຕ່ດົນນານ ແຕ່ສະໄໝບູຮານພຸ້ນແຫຼະ ສະໄໝສາສະໜາພຸດເຂົ້າມາລາວຄັ້ງທຳອິດ ທີ່ວ່າມີຮ່ອງຮອຍສາສະໜາພຸດ ມີໜໍ່ແໜງສາສະໜາພຸດ ແຕ່ກ່ອນ ຄ.ສ. ຕ່າງແຕ່ວ່າສະໄໝນັ້ນຍັງບໍ່ຫຼາຍ ຍັງມີສາສະໜາພາມຫຼາຍກວ່າ ຕໍ່ມາຍົກເຈົ້າຟ້າງຸ່ມທ້ອນໂຮມ ຫົວເມືອງຕ່າງໆຂອງຄົນລາວ ເປັນອານາຈັກລາວລ້ານຊ້າງ ຈຶ່ງມີການນັບຖືສາສະໜາພຸດ ເປັນການແຜ່ຫຼາຍທົ່ວອານາຈັກ. ສາສະໜາພຸດເຈົ້າຟ້າງຸ່ມກໍນຳມາຈາກທາງປະເທດກຳປູເຈຍ ເພາະວ່າເຈົ້າຟ້າງຸ່ມນັ້ນໄປເຕີບໃຫຍ່ຢູ່ກຳປູເຈຍ ໄດ້ພັນລະຍາເປັນຄົນກຳປູເຈຍ ທ້ອນໂຮມກຳລັງເຂົ້າມາ ທ້ອນໂຮມດິນລາວ ທ້ອນໂຮມຫົວເມືອງລາວ ເປັນອານາຈັກລາວລ້ານຊ້າງ ຫຼືວ່າປະເທດລ້ານຊ້າງໃນສະໄໝບູຮານ ກວ້າງໃຫຍ່ໄພສານຂອງສາສະໜາພຸດມາ ນັບຖືສາສະໜາພຸດ ປະກາດໃຫ້ເປັນສາສະໜາປະຈຳລາຊະອານາຈັກສະໄໝນັ້ນ. ບຸນປີໃໝ່ລາວສະຫຼອງກັນມາແຜ່ຫຼາຍ ກໍແມ່ນເລີ່ມແຕ່ສະໄໝເຈົ້າຟ້າງຸ່ມນຳກັນມາເນາະ ແຕ່ກ່ອນນັ້ນກໍແມ່ນວ່າເປັນບາງບ້ານ ບາງຊຸມຊົນທີ່ເຮັດກິດຈະກຳບຸນປີໃໝ່ລາວນີ້ເນາະ. ສຳລັບຄລິບນີ້ກໍປະມານ 8 ນາທີປາຍ ຄລິບມື້ທີສອງ ຫຼືວ່າມື້ເນົາຂອງການເລາະສົບນ້ຳພະທີ່ນະຄອນຫຼວງວຽງຈັນ. ອັນນີ້ແມ່ນວັດມີໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຄລິບນີ້ຂໍຍຸຕິໄວ້ພຽງເທົ່ານີ້ ພົບກັນໃໝ່ຄລິບໜ້າ. ຂອບໃຈທຸກທ່ານທີ່ຕິດຕາມຊົມຈົນຈົບ. ຊ່ວຍກົດໄລກົດແຊໃຫ້ເດີ ເພື່ອເປັນກຳລັງໃຈໃຫ້ຊ່ອງສາມຂອງເຮັດວິດີໂອໃຫ້ທ່ານໄດ້ຮັບຊົມອີກຕໍ່ໄປ. ວິດີໂອໃນສາຍບັນເທີງ ວັດທະນະທຳ ຮີດຄອງປະເພນີ ໃນການທ່ອງທ່ຽວ.